ເດັກ ສປປ ລາວ ກັບຕັນທີມໄຊນາດ ຮູ້ຍັງ ໜ້າຊື່ນຊົມ ນ້ອງມີຄວາມສາມາດມາກ ອະນາຄົດໄກ ຄົນໄທຈອງຕົວໄວ້ແລ້ວ ໄມ່ໃຫ້ກັບບ້ານແລ້ວ ຕອນນີ້ສັນຊາດໄທຕ້ອງເຂົ້າ. ນັກເຕະທີມ ອບຈ ໄຊນາດ ຈະມີຢູ່ຄົນໜຶ່ງຊື່ ພະຍັກ ສີພະນົມ ກັບຕັນທີມເບີ 10 ເປັນຄົນ ສປປ ລາວ ນະ ບ່າວພິມ ຮູ້ຫຼືເປົ່າ ພໍ່ແມ່ຂອງເຂົາເປັນຄົນ ສປປ ລາວ ທີ່ມາທຳງານໃນປະເທດໄທ ຢູ່ທີ່ຈັງຫວັດຈັນທະບູລີ. ໂອ້ໂຫ ທຸກຄົນ ຈາກຄລິບທີ່ບ່າວພິມໄດ້ທຳໄປມື້ວານນີ້ກໍຄື ການແຂ່ງຂັນກິລາເຍົາວະຊົນເຈັດຄົນ ຫຼືວ່າກິລາເຈັດສີນັ້ນເອງນະທຸກຄົນ. ຈົບເປັນທີ່ຮຽບຮ້ອຍແລ້ວ ແລ້ວກະເປັນແຊ້ມປີ 68 ກໍຄື ອບຈ ໄຊນາດນະທຸກຄົນ. ກະຖືວ່າສ້າງປາກົດການຮືຮາກັນແບບ ໂອ້ໂຫຍ ທຸກຄົນນະ ບ່ອນທີ່ວ່າຫຼັງຈາກທີ່ມີຄວາມງຽບໄປສັກພັກໜຶ່ງນະ ກັບກິລາຟຸດບອນ, ແຕ່ວ່າມື້ວານນີ້ກໍສ້າງຄວາມຮືຮາໃຫ້ກັບປະເທດໄທ. ຄົນລາວດູເຍອະມາກທຸກຄົນ ມື້ວານນີ້ນະ ຄົນລາວດູເຍອະຈິງໆ. ແລະ ລ່າສຸດທີ່ບ່າວພິມຢາກຈະທຳຄລິບທຸກຄົນໃນມື້ນີ້ກໍຄື ມີ FC ຫຼາຍຄົນຂໍກັນເຂົ້າມາໂຄດເຍອະທຸກຄົນ. ໄປເບິ່ງຄອມເມັນມື້ວານນີ້ກໍໄດ້ນະ ທີ່ບ່າວພິມອ່ານໃຫ້ຟັງເມື່ອກີ້ນີ້ແຫຼະ. ກໍຄືມີນ້ອງຄົນໜຶ່ງທີ່ໃສ່ເບີ 10 ນະ ໃສ່ເບີ 10 ທຸກຄົນ ກໍຄືເປັນຄົນສັນຊາດລາວ. ອັນນີ້ບອກຕົງໆເລີຍທຸກຄົນ ບ່າວພິມຫາກໍຮູ້ມື້ວານນີ້ສົດໆຮ້ອນໆເລີຍ ແລະ ມື້ນີ້ກໍຂໍທຳຄລິບ ຂໍອອກມາຊື່ນຊົມ ແລະ ກໍຂໍອອກມາຂອບຄຸນປະເທດໄທ ທີ່ໃຫ້ໂອກາດນ້ອງພະຍັກ ສີພະນົມນະທຸກຄົນ ເຊິ່ງວ່າເປັນຄົນລາວຄົນດຽວທີ່ວ່າເປັນເຖິງລະດັບກັບຕັນທີມ ຫຼືວ່າເປັນຫົວໜ້າທີມນັ້ນເອງ. ໂອ້ຍ ແມ່ກອດ ທຸກຄົນ ຄວາມສາມາດລົ້ນເຫຼືອຊະຈິງໆ ແລະ ມື້ວານນີ້ກໍພາທີມຂອງຕົວເອງຄວ້າແຊ້ມເປັນທີ່ຮຽບຮ້ອຍໄປແລ້ວທຸກຄົນ. ມາ ເຮົາໄປເບິ່ງຄລິບກັນທຸກຄົນ ແລ້ວເຮົາຈະເບິ່ງວ່ານ້ອງຄົນນີ້ນີ້ເຂົາມາຢູ່ໄທໄດ້ຍັງໄງນະທຸກຄົນ. ມື້ນີ້ບ່າວພິມກໍມີຂໍ້ມູນເລັກໆນ້ອຍໆທຸກຄົນ ຕາມສະເຕັບ ຕາມສະໄຕຂອງບ່າວພິມນະ ຈະບໍ່ໄດ້ເອົາຂໍ້ມູນເຍອະທຸກຄົນ ແຕ່ວ່າຈະເນັ້ນການທຳຣີແອັກຊັນຫຼາຍກວ່າໄປ. ຄົນແໜ້ນຈົນແບບສະໜາມຟຸດບອນເກືອບແຕກທຸກຄົນ ກັບມື້ວານນີ້ ກັບການແຂ່ງຂັນກິລາເຍົາວະຊົນເຈັດຄົນ ຫຼືວ່າກິລາ 7HD ເຈັດສີນັ້ນເອງທຸກຄົນ. ຈົບເປັນທີ່ຮຽບຮ້ອຍກັນແລ້ວ ກໍຄືມີກະແສຮືຮາກັນຫຼາຍຢ່າງກັນເລີຍ ຫຼັງຈາກທີ່ວ່າຄູ່ຊິງຊະນະເລີດນະ ທີ່ວ່າແຂ່ງກັນເສັດໄປມື້ວານນີ້ ກໍສ້າງປາກົດການຮືຮາ. ຮືຮາແບບໃດທຸກຄົນ? ກໍຄືຫຼາຍຄົນຄົງຈະເຂົ້າໃຈກັນແລ້ວ ກັບເລື່ອງຂອງຈຳນວນຜູ້ຊົມທຸກຄົນ. ໂອ້ ມາຍກອດ ນະ ບໍ່ມີສະໜາມກິລາທີ່ໄໜທີ່ວ່າຈະທຳໄດ້ເໝືອນກັບເມືອງໄທແລ້ວ ທີ່ວ່າເຖິງວ່າສະໜາມຈະເຕັມແຄ່ໄໜ ເຂົາກໍອະນຸຍາດໃຫ້ກອງເຊຍເຂົ້າໄປນັ່ງຕິດຂອບສະໜາມກັນແບບຕິດຈິງໆເລີຍທຸກຄົນ ຕິດຂອບຈິງໆເລີຍນະ ນັ່ງຢູ່ສະໜາມຫຍ້າຂອງຟຸດບອນດ້ານລ່າງນັ້ນເລີຍທຸກຄົນ. ນີ້ຄືຕົວຢ່າງຄລິບນີ້ກໍຖ່າຍຈາກທ່ານຜູ້ຊົມນະ ທີ່ວ່າເຂົ້າໄປຊົມກອງເຊຍຢູ່ໃກ້ໆນະທຸກຄົນ ຂອບສະໜາມກໍຖ່າຍອອກມາ. ທຸກຄົນ ກໍຄືຄົນນີ້ເລີຍນະ ນ້ອງເບີ 10 ກໍຄືນ້ອງພະຍັກ ສີພະນົມນະ ເປັນຄົນສັນຊາດລາວ ກໍຄືເປັນຄົນຂອງບ້ານ ຢູ່ທີ່ບ້ານຂອງບ່າວພິມນີ້ເອງທຸກຄົນ. ໂອ້ ມາຍກອດ ທຸກຄົນ ບໍ່ຄິດວ່າໄວລຸ້ນລາວ ຫຼືວ່າເຍົາວະຊົນລາວຈະແບບມີຄວາມສາມາດລົ້ນເຫຼືອຂະໜາດນີ້ນະ ເລື່ອງຂອງຟຸດບອນທຸກຄົນ. ອັນນີ້ຄືເປັນທີ່ຊື່ນຊົມຂອງພີ່ນ້ອງຊາວໄທໃນຕອນນີ້ ກໍຄືນ້ອງເບີ 10 ນີ້ເລີຍນະທຸກຄົນ. ເຊິ່ງວ່າກ່ອນໜ້ານີ້ກໍທຳການຍິງປະຕູໄດ້ເຍອະ ເຍອະສຸດໆນະທຸກຄົນ ໄດ້ເຍອະມາກກັບນ້ອງພະຍັກ ສີພະນົມນີ້ນະທຸກຄົນ. ເຊິ່ງວ່າພະຍັກ ສີພະນົມກໍເຂົາເກີດຢູ່ໃນຄອບຄົວຊາວລາວນະທຸກຄົນ ທີ່ວ່າມາທຳງານໃນປະເທດໄທ ແລະ ເຕີບໂຕໃນຈັງຫວັດຈັນທະບູລີ. ເຂົາເລີ່ມຕົ້ນເສັ້ນທາງລູກໜັງຕັ້ງແຕ່ເດັກນະ ໂດຍພອນສະຫວັນທີ່ສາຍແວວໂດດເດັ່ນທັງເທັກນິກ ແລະ ຊັ້ນເຊີງ. ເມື່ອເຂົ້າສູ່ລະດັບມັດທະຍົມສຶກສາ, ພະຍັກຍ້າຍມາສຶກສາ ແລະ ຝຶກຝົນກັບໂຮງຮຽນອົງການບໍລິຫານສ່ວນຈັງຫວັດໄຊນາດ ເປັນສ່ວນໜຶ່ງຂອງທີມນົກໃຫຍ່ຈູເນຍ ເຊິ່ງວ່າມີມາຢ່າງແບບຍາວນານເຖິງ 6 ປີກັນເລີຍນະທຸກຄົນ. ໃນຖານະກອງກາງ ເຊິ່ງວ່າເພິ່ນກະເປັນທັງຕົວລຸກ ແລະ ກັບຕັນທີມນະທຸກຄົນ ໝາຍເລກ 10 ພະຍັກຄືຫົວໃຈ ແລະ ສະໝອງຂອງ ອບຈ ໄຊນາດ. ເຂົາມີທັກສະການຈ່າຍບອນທີ່ແມ່ນຢຳ ແລະ ວິໄສທັດທີ່ຍອດຢ້ຽມໃນການບັນຊາເກມລຸກຂອງທີມນະ. ຄວາມສາມາດທີ່ໂດດເດັ່ນທຳໃຫ້ເຂົາໄດ້ສາຍາວ່າຈອມທັບນ ຜູ້ສັ່ງການເກມໃນແດນກາງນັ້ນເອງທຸກຄົນ. ອັນນີ້ກໍເປັນສິ່ງໜຶ່ງທີ່ບ່າວພິມໄດ້ໄປອ່ານຂໍ້ມູນມາທຸກຄົນ ຮູ້ສຶກວ່າ ໂອ້ໂຫ ຂົນລຸກ ບໍ່ຄິດວ່າຈະແບບຖືກຊື່ນຊົມຈາກພີ່ນ້ອງຊາວໄທ ແລ້ວກະມີແຟນບອນຈາກຊາວໄທເຍອະຂະໜາດນີ້ ທີ່ວ່າເດີນທາງໄປໃຫ້ກຳລັງໃຈນະທຸກຄົນ. ນີ້ ຫຼັງຈາກແຂ່ງເສັດນະ ແຂ່ງເສັດກະເກັບເຂົ້າຫ້ອງອະໄລນະ ຫ້ອງເກັບຕົວ ກໍຖືວ່າກ່ອນຈະໄປຮັບລາງວັນກັນທຸກຄົນ ແຕ່ລະຄົນກໍທຳນະ ນ້ຳຕາຂອງລູກຜູ້ຊາຍ ຫຼັງຈາກທີ່ວ່າໄດ້ຄວ້າແຊ້ມຊະນະເລີດອັນດັບທີໜຶ່ງນະ ມາຄອງ ເຊິ່ງວ່າແຕ່ລະຄົນກໍອົດກັ້ນນ້ຳຕາໄວ້ບໍ່ຢູ່ທຸກຄົນ ນ້ຳຕາກໍໄຫຼກັນອອກມາເລີຍນະ ນີ້ເລີຍ ໄຫຼກັນໃຫ້ເຫັນກັນເລີຍ ນ້ຳຕາແຫ່ງຄວາມປື້ມປີຕິຍິນດີ ດີໃຈ ຄົບທຸກຢ່າງທີ່ວ່າເກີດຂຶ້ນຢູ່ໃນຫ້ອງເກັບຕົວໃນມື້ວານນີ້ນະທຸກຄົນ. ນີ້ ຕອນຊູຂັນລາງວັນທຸກຄົນ ໂອ້ໂຫ ກໍຄືນ້ອງພະຍັກ ສີພະນົມ ທີ່ວ່າອອກມາຮັບເອງນະ ແລ້ວກະມີທີມ ມີໂຄ້ຊ ມີທີມງານຫຼາຍໆຄົນທີ່ວ່າມາຮ່ວມຮັບດ້ວຍກັນ. ເປັນພາບໜຶ່ງທີ່ວ່າເຮັດໃຫ້ຄົນລາວແຊຫຼາຍແຮງທຸກຄົນ ມື້ວານນີ້ກັບນ້ອງພະຍັກມື້ວານນີ້ນະ ທີ່ວ່າໄດ້ຈັບຂັນລາງວັນ ຂັນແຊ້ມນັ້ນເອງທຸກຄົນ. ນີ້ຊູຂຶ້ນເໜືອສີສະ ເຊິ່ງວ່າຄົນລາວດູເຍອະມາກທຸກຄົນ. ຫຼັງຈາກທີ່ວ່າຈົບການແຂ່ງຂັນໄປນີ້ ບ່າວພິມຂໍຍ້ອນເວລາມາເວົ້າກ່ຽວກັບຢູ່ທີ່ບ້ານຂອງບ່າວພິມກ່ອນນະວ່າ ເປັນຫຍັງບ່າວພິມຈຶ່ງຢາກທຳຄລິບ ເພາະວ່າມື້ວານນີ້ມີຄົນລາວແຊເຍອະມາກຢູ່ໃນເຟສບຸກ ແລ້ວກໍຢູ່ໃນແອັບຟ້າບ້ານຟ້ານະທຸກຄົນ ຖືວ່າມີຄົນແຊເຍອະມາກ. ນອກຈາກນັ້ນກໍຍັງມີບ້ານດຳ ແອັບດຳ ກໍຖືວ່າເຍອະ ເຍອະສຸດໆ ກັບນ້ອງພະຍັກ ສີພະນົມທຸກຄົນ. ເຊິ່ງວ່າເພິ່ນກະເອກະລັກກໍຄືຫຼາຍຄົນກໍຄົງຈະຮູ້ແລ້ວແຫຼະນະ ເປັນຕົວຈ່າຍນະ ເປັນຫົວຈ່າຍກອງກາງ ທີ່ວ່າແມ່ນຢຳ ແລ້ວກະຍິງປະຕູແບບແມ່ນຢຳກັນເລີຍ ເປັນກັບຕັນທີມທຸກຄົນ. ດຽວເຮົາໄປຟັງບົດສຳພາດນະ ຂອງນ້ອງ. ຕອນນີ້ຍັງເປັນສັນຊາດໄທຢູ່? ຕອນນີ້ຍັງເປັນສັນຊາດລາວຢູ່ ກໍຖ້າມີໂອກາດກໍຢາກໄດ້ສັນຊາດໄທ. ຢາກໄດ້ ນະທຸກຄົນ ເຊິ່ງວ່ານ້ອງກໍຢາກຈະໄດ້ສັນຊາດໄທ ແລະ ບ່າວພິມກໍໄດ້ຍິນຂ່າວມາແວ່ວໆແລ້ວວ່າ ງ່າຍນິດດຽວນະ ມີສິດທີ່ວ່ານ້ອງຈະໄດ້ເປັນສັນຊາດໄທ ກໍຄືຖ້າວ່າໄດ້ເປັນສັນຊາດໄທກໍຈະມີໂອກາດຫຼາຍຢ່າງກັນເລີຍນະ ໂດຍສະເພາະກໍຄືເລື່ອງຂອງຟຸດບອນອາຊີບ ທີ່ວ່ານ້ອງ ເປັນຄວາມຝັນຂອງນ້ອງພະຍັກນະທຸກຄົນ. ເຂົາກໍ ຖ້າວ່າໄດ້ເປັນສັນຊາດໄທກໍຈະມີໂອກາດຫຼາຍຢ່າງ. ບ່າວພິມໝັ້ນໃຈເລີຍວ່າມີໂອກາດຫຼາຍກວ່າຢູ່ທີ່ບ້ານຂອງຕົວເອງ ກໍຄືຢູ່ທີ່ເມືອງລາວນະທຸກຄົນ. ບັນຍາກາດການຮັບຂັນລາງວັນມື້ວານນີ້ກໍ ໂອ້ໂຫ ບອກເລີຍວ່າແຟນບອນນີ້ແບບບໍ່ຍອມກັບນະທຸກຄົນ ບໍ່ຍອມກັບ. ຫຼັງຈາກຈົບເກມປຶບ ເຂົາກໍຈະພາກັນກັບ ທີມແພ້ກໍຈະພາກັນກັບ ຫຍັງຈັ່ງຊີ້ນະທຸກຄົນ. ແຕ່ປາກົດວ່າທຸກກອງເຊຍ ສອງທີມກໍຖືວ່າຢູ່ຖ່າຍຮູບ ຂໍຖ່າຍຮູບກັບນັກເຕະໃນດວງໃຈຂອງຕົວເອງນະ. ນີ້ເລີຍທຸກຄົນ. ເຊິ່ງວ່າຫຼັງຈາກທີ່ວ່າຈົບເກມໄປ ຮັບຂັນລາງວັນລຽບຮ້ອຍນະ ຖ່າຍຮູບກັບ FC ຢູ່ໃນສະໜາມ. ນອກຈາກນັ້ນເຂົາກໍຍັງແວະສ້າງຄວາມສຸກຢູ່ລະຫວ່າງການເດີນທາງກັບບ້ານທຸກຄົນ. ດຽວທຸກຄົນກໍຈະໄດ້ເຫັນນະ ນີ້ກໍບົດສຳພາດທຸກຄົນຢູ່ທີ່ໃນຫ້ອງເກັບຕົວນະ. ເຊິ່ງວ່ານ້ອງກໍໄດ້ບອກຄວາມຮູ້ສຶກ ແລະ ຮູ້ສຶກແບບດີໃຈຫຼາຍທີ່ວ່າພາທີມຂອງຕົວເອງໄດ້ຄວ້າແຊ້ມໃນປີ 68 ນີ້ນະທຸກຄົນ. ຖືວ່າເປັນຫຍັງທີ່ວ່າຕື່ນຕັນດີໃຈຫຼາຍ. ນີ້ບັນຍາກາດດ້ານນອກທຸກຄົນ ຫຼັງຈາກທີ່ວ່າກຽມຂຶ້ນລົດ ຂຶ້ນລົດນີ້ກໍບໍ່ແມ່ນໄປຫຍັງທຸກຄົນ ກັບທີ່ພັກ. ແຕ່ວ່າກ່ອນຈະກັບທີ່ພັກກໍຂໍສ້າງຄວາມສຸກນິດໜ້ອຍລະຫວ່າງການເດີນທາງ ທັກທາຍ FC ມີໜຸ່ມໆສາວໆ ລຸງປ້າອາວອາ ມາໃຫ້ກຳລັງໃຈເຍອະມາກນະທຸກຄົນ. ແຕ່ລະທີມກໍຈະມີເອກະລັກກໍຄືດາວເດັ່ນນະ ຢູ່ທີ່ແຕ່ລະທີມທຸກຄົນ. ມາ ດຽວເຮົາມາປິດທ້າຍກັນທຸກຄົນ. ອັນນີ້ກໍເດີນທາງໄປປຶບ ກໍຄືຈະໜີບໍ່ພົ້ນເລື່ອງຂອງການຫິວເຂົ້າ ກໍຄືແຊ້ມເຈັດສີ ແວະກິນຂ້າວ ແວະກິນມະໝີ່ນະທຸກຄົນ ຕອນເວລາ 4 ທຸ່ມ ຫຼັງຈາກທີ່ວ່າຈົບເກມ ເອົາໄຊຊະນະກັບບ້ານ. ແຕ່ວ່າກ່ອນຈະເຖິງບ້ານກໍຂໍແວະກິນອາຫານກັນກ່ອນ. ນີ້ ຂ້າງທາງແບບສະບາຍງ່າຍໆແບບນີ້ເລີຍທຸກຄົນ. ນີ້ເຫັນບໍ່ ນ້ອງເບີ 10 ນ້ອງພະຍັກຂອງເຮົາ. ອັນນີ້ກໍບ່າວພິມກໍຢາກຈະຂໍຂອບພະຄຸນປະເທດໄທ ຂອບຄຸນພີ່ນ້ອງຊາວໄທທີ່ວ່າໃຫ້ໂອກາດນັກເຕະສັນຊາດລາວ ຫຼືວ່ານ້ອງພະຍັກ ສີພະນົມນະທຸກຄົນ ທີ່ວ່າເຂົາໄດ້ໄປສ້າງຊື່ສຽງໃຫ້ກັບປະເທດລາວ ແລ້ວກໍສ້າງຊື່ສຽງຢູ່ທີ່ເມືອງໄທ ໃຫ້ກັບທີມຂອງຕົນເອງໄດ້ຄວ້າແຊ້ມໃນປີນີ້. ເຊິ່ງວ່າເຖິງຢ່າງໃດກໍຕາມແຕ່ນະ ບ່າວພິມກໍຂໍຊື່ນຊົມວ່ານ້ອງເກັ່ງຫຼາຍ ເກັ່ງຈິງໆ. ແລ້ວກໍຂໍຂອບຄຸນທີ່ວ່າ FC ຫຼາຍຄົນຄອມເມັນມາເຍອະມາກ ຢາກໃຫ້ບ່າວພິມທຳຄລິບຂອງນ້ອງເບີ 10 ຄົນນີ້ ກໍຄືນ້ອງພະຍັກ ສີພະນົມນະທຸກຄົນ. ວ້າວ ດີໃຈແທນທຸກຄົນ. ຂໍໃຫ້ອະນາຄົດຂອງນ້ອງໃນວົງການຟຸດບອນໄທຈົ່ງກ້າວໄກ ແລະກໍຂໍໃຫ້ນ້ອງໄດ້ສັນຊາດໄທໂດຍເລັວທີ່ສຸດນະທຸກຄົນ. ຂອບຄຸນຫຼາຍໆທີ່ວ່າຢູ່ກັບຄຸນພິມ ແລະກໍຊ່ວຍເບິ່ງຄລິບທຸກຄົນ. ເຈີກັນຄລິບຕໍ່ໄປ. ຂອບຄຸນຫຼາຍໆ.